ບັນຍາກາດຍາມເຊົ້າໆເນາະ ປະມານ 3 ໂມງ 4 ໂມງແຫຼະ ເຂົາເຈົ້າຕຳເຂົ້າ. ສາວເຕ້ຍເດ້ ສາວເຕ້ຍເອົາແລ້ວ ເອົາແລ້ວ. ໂອ້ ບໍ່ແມ່ນແຕ່ໝູເນາະກິນເນາະ ໝາກໍຈ້າຄືກັນເນາະ ຈ້າແຍະ ຈ້າແຍະເນາະ ໃນໝູ່ບ້ານນີ້ເນາະ. ຕະບືນອາຫານ ເອີ ບໍ່ມີອາຫານ ໂອ້ ໝາກເຜັດນີ້ນະ ຕຳ ບັນຍາກາດຍາມເຊົ້າໆ ທີ່ບ້ານຈະໂນນ ເມືອງບົວລະພາ. ກາບທັກທາຍສະບາຍດີ ບັນຍາກາດຍາມເຊົ້າທີ່ບ້ານຈະໂນນ ເມືອງບົວລະພາ ທ່ານຜູ້ຊົມເນາະ. ບັນຍາກາດຍາມເຊົ້າມື້ນີ້ ບໍ່ມີໝອກ ແຕ່ວ່າຈະມີເມກປົກຄຸມໃນທົ່ວບໍລິເວນດັ່ງກ່າວນີ້ ເພາະວ່າບ້ານຈະໂນນນີ້ຈະຕິດກັບແຖບຊາຍແດນລາວຫວຽດນາມເນາະ ແລ້ວກໍຍັງມີອີກບ້ານໜຶ່ງຂຶ້ນໄປທາງດ້ານເທິງ ນັ້ນກໍຄືບ້ານຕະຫຼົວ ເປັນບ້ານສຸດທ້າຍທີ່ຕິດຊາຍແດນ ຕະເຂັບຊາຍແດນລາວຫວຽດນາມເລີຍທ່ານຜູ້ຊົມເນາະ. ແຕ່ບໍ່ຕຸກມາຮອດແຕ່ຈຸດໆນີ້ ເພາະວ່າບ້ານຕະຫຼົວນີ້ມັນຕ້ອງໄດ້ຂ້າມໜ່ວຍພູໂຕນີ້ໄປ ເຊິ່ງວ່າໜ່ວຍພູໂຕນີ້ນີ້ມັນຈະສູງ ແລະກໍຊັນ ເຊິ່ງໄລຍະທາງແຕ່ບ້ານຈະໂນນນີ້ໄປຫາຕະຫຼົວນີ້ກໍໜ້າຈະປະມານເກືອບ 10 ກິໂລໄດ້ທ່ານຜູ້ຊົມ ເພາະວ່າຕ້ອງໄດ້ຂຶ້ນພູນີ້ ແລ້ວກໍລົງພູນີ້ນະ ແລ້ວກໍຮອດເລີຍ. ບາງທີກໍຮອດ ບາງທີກໍບໍ່ຮອດເນາະ. ບັນຍາກາດຍາມເຊົ້າ ບ່າວຕຸກຈະພາທ່ານຜູ້ຊົມມາເກັບເອົາຮູບພາບບັນຍາກາດນີ້ ວິຖີຊີວິດຂອງຊາວບ້ານຈະໂນນໃນຍາມເຊົ້າ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ເບິ່ງໝູເພິ່ນໄປແລ້ວພີ່ນ້ອງ ໄປຫາຢູ່ຫາກິນ. ບັນຍາກາດຍາມເຊົ້ານີ້ ຮູ້ສຶກວ່າມີຝົນຝອຍ ເລີ່ມມີຝົນຝອຍລົງມາເນາະ ແຕ່ກໍຍັງບໍ່ແຮງ. ຝົນອັນນີ້ຈະເປັນຝົນທີ່ມາຈາກຫວຽດນາມເນາະ ໄດ້ຮັບຜົນກະທົບມາຈາກຫວຽດນາມພຸ້ນລະ ເພາະວ່າຕິດຊາຍແດນຫວຽດເດ້. ໃນແຕ່ກ່ອນນີ້ມານີ້ ບ້ານຈະໂນນນີ້ຈະມີແຕ່ເຮືອນນີ້ ມຸງໃບຕອງຄໍແບບນີ້ທ່ານຜູ້ຊົມ ໃບຕອງຄໍ ແລ້ວກໍຍັງບໍ່ມີເສົາໄຟຟ້າ ບໍ່ມີຕາຂ່າຍໄຟຟ້າເຂົ້າມາ. ດຽວນີ້ຖືວ່າຕາຂ່າຍໄຟຟ້າກໍເຂົ້າມາຮອດບ້ານແລ້ວເນາະ ນີ້ ເລີ່ມເຂົ້າມາຮອດບ້ານແລ້ວ ຕາຂ່າຍໄຟຟ້າ. ນີ້ ເຮືອນແບບດັ້ງເດີມແຕ່ກ່ອນນີ້ຈະເປັນເຮືອນຈັ່ງຊີ້ ເຮືອນຈັ່ງຊີ້ນີ້ຫຼາຍເນາະ ເຂົາເຈົ້າປຸກໃນເມື່ອກ່ອນຫັ້ນນະ. ແຕ່ມາເຖິງປັດຈຸບັນນີ້ກະເລີ່ມມີເຮືອນທີ່ມຸງສັງກະສີ ເພາະວ່າມີໂຄງການເນາະ ຫຼືວ່າທາງພາກລັດ ໜ່ວຍງານພາກລັດເພິ່ນເຂົ້າມາຊ່ວຍ ກໍເລີຍເຮັດໃຫ້ແຕ່ລະຫຼັງຄາເຮືອນນີ້ປ່ຽນຮູບແບບເນາະ ໃນການສ້າງບ້ານຂຶ້ນມາ ອາດຈະເປັນມຸງສັງກະສີ ແຕ່ວ່າອາດຈະຍັງເປັນຝາໄມ້ ຝາໄມ້ເຮ້ຍ ຝາໄມ້ໄລ່ ຝາໄມ້ເຮ້ຍ ຫຼືວ່າປູແປ້ນ ປູໄມ້ສັບຝາກຢູ່ຄືເກົ່າ ແຕ່ກະມັນກໍຈະປ້ອງກັນຝົນໄດ້ດົນເນາະ ບໍ່ໃຫ້ຝົນຮົ່ວ ແຕ່ມັນກໍອາດຈະເຮັດໃຫ້ບັນຍາກາດຄືດັ່ງກ່າວນີ້ ບໍ່ຄືເກົ່າພີ່ນ້ອງເນາະ. ນີ້ ອັນນີ້ຄືບ້ານແບບເກົ່າດັ້ງເດີມພີ່ນ້ອງ ນີ້ຈະເປັນເຮືອນຄືຈັ່ງຊີ້ ແລະ ແຖວນີ້ເນາະ ການຫາຢູ່ຫາກິນຂອງເຂົາເຈົ້າກະນີ້ແຫຼະ ຈະອາໄສ ນີ້ແຫຼະພີ່ນ້ອງ ຈະອາໄສໃສ່ມອງ ເພາະວ່າແຖບນີ້ນີ້ຄົນຍັງບໍ່ຫຼາຍນະ ຄົນຍັງບໍ່ທັນຫຼາຍເທື່ອ ເຂົາເຈົ້າກະ ໂອ້ ໄຮ່ແລ້ວທາງນັ້ນ ງຽມລະ. ນີ້ ອັນນີ້ກຳລັງເກືອໝູພີ່ນ້ອງເອີຍ ເຈມະລິ ເຂົາເຈົ້າເກືອໝູນີ້ເກືອແຕ່ເຊົ້າໆພຸ້ນເດ້ພີ່ນ້ອງ ນີ້ ເກືອແຕ່ເຊົ້າພຸ້ນ ແລ້ວກໍຕຳເຂົ້າ ສຽງຕຳເຂົ້າດັງປຶກໆໆແຕ່ເຊົ້າ. ອັນນີ້ຄືເຮືອນໝູເຮືອນໄກ່ເຂົາເຈົ້າພີ່ນ້ອງ ຢູ່ໃນນີ້ມີໄກ່ເດ້ນີ້ ເຂົາເຈົ້າອັດໄວ້ຢູ່ນີ້. ນີ້ ໂຕນີ້ກໍຈະເປັນຄອກໄກ່ພີ່ນ້ອງ ຄອກໄກ່ເຂົາເຈົ້າກໍຄລາສສິກເນາະ. ໜາວງຽມນະ ຄືເຈາະກະຕຸງເດ້ ແປະເລີຍ. ແລ້ວຈັ່ງເຮັດເພງ ເຮັດເພງໄວ້ ແລ້ວກະໂຫນເຄື່ອງໂຫນຂອງໄປນັບແຕ່ຜ້າຫົ່ມເນາະ ຄັກເນາະ ເອົາໄປນອນພຸ້ນເລີຍເດ້ເນາະ. ຄັນບໍ່ເຝົ້າຢູ່ໄຮ່ ມັນກິນໝົດ. ໂອ້ ໂອ້ຍ ຢ່າໄປນອນເຝົ້ານຳເດີ ເຮົາຈະຊອບເບິ່ງມັນຊື່ໆດອກ ເລງ ຫຼາຍເວລາມັນຮູດເຂົ້າ. ອໍ ອັນນີ້ບໍ່ໜາວປານໃດ ເນາະ ຄັນເຮົາບໍ່ເຝົ້ານີ້ມັນຮູດກ່ອນເນາະ. ອັນນັ້ນສອດເນາະ. ໝູປ່າກໍຫຼາຍບໍ່? ສອດຢູ່. ເອີ ອາລິກຊື່ເດ້ ອາລິກເດ້ ລິກບິນ ລິກເນາະ. ບັນຍາກາດຍາມເຊົ້າພີ່ນ້ອງ ພາເລາະເບິ່ງໝູ່ບ້ານໃນຊົນນະບົດ. ແຕ່ສ່ວນຫຼາຍນີ້ ເຮົາມາໃນຊຸດກ່ອນໆນະ ເຮົາຈະເຫັນເຂົາເຈົ້າຕຳເຂົ້າເດ້ພີ່ນ້ອງ ຕ່ນີ້ເຂົາເຈົ້າກໍຕຳຄືກັນ ຕຳບໍ່ຫຼາຍ ປະມານ 10 ຫຼັງຄາເຮືອນນີ້ແຫຼະ ແຕ່ວ່າດຽວນີ້ແມ່ນເຂົາເຈົ້າມີໂຮງສີມີຫຍັງແລ້ວ ແລ້ວແລ້ວເນາະ ຕຳເຂົ້າເນາະ. ຕຳແຕ່ເຊົ້າພຸ້ນເນາະ. ນີ້ພີ່ນ້ອງ ເອື້ອຍເພິ່ນຕຳເຂົ້າຢູ່ນີ້ ນີ້ຄືບ່ອນຄົກຕຳເຂົ້າ ເພິ່ນຕຳແຕ່ເຊົ້າໆ ຕຳຕັ້ງແຕ່ບ່າວຕຸກຍັງບໍ່ທັນຕື່ນນອນເນາະ ປະມານ 3 ໂມງ 4 ໂມງແຫຼະ ເຂົາເຈົ້າຕຳເຂົ້າ. ນີ້ ອັນນີ້ຄືຄົກຕຳເຂົ້າຂອງເຂົາເຈົ້າ ຕຳແລ້ວແຕ່ເຊົ້າ ແລ້ວກະຕື່ນແຕ່ເດິກລຸກແຕ່ເຊົ້ານະ ມັນໄດ້ວຽກຫຼາຍ ແລ້ວກະສວຍໆມາ ເຮົາກໍສາມາດໄປວຽກໄປງານໄດ້ເນາະ ໄປຖາງປ່າເຮັດໄຮ່ ຫຼາຍໆສິ່ງຫຼາຍໆຢ່າງໄດ້. ບໍ່ໄດ້ໄປຖາງໄຮ່ບໍ່ມື້ນີ້? ຖາງໄຮ່. ພີ່ນ້ອງ ຊິປະມານນີ້. ມື້ຄືນແລ້ວມາແຕ່ເຮົານອນເຮືອນຫຼັງນີ້ ນອນເຮືອນອ້າຍບ້ານພີ່ນ້ອງ. ນີ້ຄືຈຸດພັກຂອງບ່າວຕຸກທີ່ເດີນທາງມາບ້ານຈະນູນໃນແຕ່ລະຄັ້ງເນາະ ແຕ່ລະຄັ້ງນີ້ຈະເດີນທາງມາພັກຢູ່ນີ້ ພັກເຊົາຢູ່ເຮືອນຢູ່ຊານຫຼັງນີ້ ເປັນເຮືອນນາຍບ້ານ ທີ່ມີຄວາມລຶ້ງເຄີຍຊິນເຄີຍກັບເພິ່ນ ສ້າງຄວາມຮັກຄວາມແພງ ແລ້ວກໍພາກັນມານອນຢູ່ນີ້. ທາງນີ້ກຳລັງເຈຍມະລິເນາະ ກຳລັງເຈຍໝູ. ໂອ້ ມັນຮູ້ເຈົ້າເນາະ ມັນຈື່ເນາະເຈົ້າເນາະ. ມັນມາໂລດພີ່ນ້ອງເອີຍ. ວູ້ວູ້ ມັນມາໂລດໄດ໋. ນີ້ພີ່ນ້ອງ ຜູ້ກຳລັງບຶນໆໂລດມາທາງນັ້ນເນາະ ໝູເພິ່ນນະ. ໂອ້ ອັນນີ້ເກືອໝູນ້ອຍກ່ອນ ໝູໃຫຍ່ບໍ່ໃຫ້ກິນເນາະ. ໝູນີ້ຫຼາຍພີ່ນ້ອງເອີຍ ທັງໝູທັງເປັດທັງໄກ່ ແຕ່ວ່າມັນຈື່ເຈົ້າມັນນະ. ເຂົາເຈົ້າຈື່ເຈົ້າ ໝູໃຜໝູມັນ. ເປັນສາມໂຕເນາະ ໝູເຈົ້າເນາະ. ອາລີ ສາມໂຕພີ່ນ້ອງເນາະ. ນີ້ຕື່ນເຊົ້າມາວຽກເກືອໝູ ເກືອເປັດ ເກືອໄກ່. ເຂົາບໍ່ໄດ້ຕຳເຂົ້າບໍ່ຕອນເຊົ້ານີ້? ບໍ່ໄດ້ຕຳເນາະ. ໂອ້ ບໍ່ໄດ້ເຫັນຊ້ຳພີ່ນ້ອງ. ປົກກະຕິນີ້ຂ້ອຍມານີ້ຕຳຮົ່ມມ່ວງນີ້ ໂອ້ຍ ປຶກປັກປຶກປັກເລີຍ ຫຼາຍ. ດຽວນີ້ເຂົາຄືບໍ່ຕຳແຫຼະ? ເຂົາມີໂຮງສີໝົດແລ້ວບໍ່? ອັນກໍມີ ອັນກໍບໍ່ມີ. ເຂົ້າຍັງຫຼາຍຢູ່ ເຂົາກໍບໍ່ໄດ້ຕຳເນາະ. ເຂົ້າຍັງນ້ອຍລະຕຳ. ເກືອໝູແລ້ວນີ້ ເຮັດວຽກແລ້ວນີ້ ໄປໃສຕໍ່? ໄປຖາງໄຮ່ບໍ່? ຢູ່ເຮືອນ. ຢູ່ເຮືອນບໍ່? ແລ້ວລະບໍ່ຖາງໄຮ່? ຍັງ. ພັກຜ່ອນເນາະ. ພັກຜ່ອນແລ້ວ ຜົວໄປກິນດອງ. ໂອ້ ໄປຜູ້ດຽວບໍ່ກ້າໄປເນາະ. ບໍ່ແມ່ນ ລູກສາວເຮືອນນີ້ເອົາຜົວໝົດແລ້ວບໍ່? ເອົາໝົດເລີຍ. ເອົາໝົດແລ້ວ. ໂອ້ ອີດແຍະແລ້ວເນາະ. ຍັງນ້ອຍ. ຍັງນ້ອຍຢູ່ເນາະ. ຍັງກໍຍັງນ້ອຍ. ສາວເຕ້ຍເດ້? ສາວເຕ້ຍເອົາແລ້ວ. ເອົາແລ້ວ. ໂອ້ ແລ້ວພີ່ນ້ອງເອີຍ ສາວເຕ້ຍກໍເອົາແລ້ວ ນາງເອກສອງເທົ່ານີ້ກໍໄດ້ ເອົາຜົວໝົດແລ້ວ ສາມນາງເອກກໍໄດ້. ແຕ່ກ່ອນເຂົາເຈົ້ານັ້ນນະເບີ ພາໄປເລາະບ້ານ. ຊາຍເອົາແມ່ຍັງຜູ້ໜຶ່ງໃນລູກໃຫຍ່ນີ້ ບໍ່? ໂອ້ ລູກສາວລຽງແຍະແລ້ວເນາະ. ສາວເຕ້ຍນີ້ໄປຢູ່ບ້ານໃດ ສາວເຕ້ຍ? ໂອ້ຍ ບ້ານຕະຫຼົວມັນນະ. ຢູ່ບ້ານຕະຫຼົວນີ້? ເຮົາໄປນຳຊະບໍ່ເນາະ. ໄດ້ລູກແລ້ວບໍ່? ຍັງ. ຍັງເນາະ. ຫາກໍເອົານີ້ບໍ່? ຫາກໍເອົານີ້ບໍ່? ອີກດູນໜຶ່ງນີ້ເດ້. ດູນໜຶ່ງມັນຍັງບໍ່ທັນໄດ້ເນາະ. ສາວເຕົ້າໄດ້ສອງຄົນເລີຍ. ສາວຫຍັງເກາະ? ສາວພອນນີ້ໄປບ້ານໃດ ສາວພອນ? ໂອ້ຍ ບ້ານຕະຫຼົວນັ້ນນະ. ໄປຕະຫຼົວນຳກັນອີກ? ໂອ້ ສອງສາວໄປບ້ານຕະຫຼົວໝົດເນາະ. ສະແດງວ່າເຂົານັກ ເຂົາລົມພ້ອມກັນ ເຂົາເລີຍໄດ້ພ້ອມກັນເນາະ. ເອົາ ຂອບໃຈເດີ. ໂອ້ໂຫ ໝາກໍກິນຫ້ຳເນາະ. ອັນນີ້ເຈົ້າເບິດບໍ່ນີ້? ສະແດງວ່າມັນກໍຫິວຄືກັນໄດ໋ນີ້ໄດ໋. ມັນກໍຫິວຄືກັນພີ່ນ້ອງເອີຍ. ເອົາ ອັນນີ້ແມ່ນເຮືອນສາວເຕ້ຍພີ່ນ້ອງ. ນີ້ ດຸງສາວເຕ້ຍເດ້ນີ້ ດຸງກະມູນເຕ້ຍ. ແຕ່ວ່າສາວໆ ບັນດາສາວໆ ນີ້ແມ່ນເອົາເມຍໝົດແລ້ວພີ່ນ້ອງເອີຍ. ເອົາຜົວໝົດແລ້ວ. ບັນດາສາວໆ ພາກັນເອົາຜົວໝົດແລ້ວ ສ້າງຄອບຄົວໝົດແລ້ວ. ນີ້ແຫຼະວິຖີຊີວິດທີ່ປ່ຽນໄປພີ່ນ້ອງ. ໃນເມື່ອກ່ອນນີ້ເຂົາເຈົ້າຈະຕຳເຂົ້າເຕັມໃນທົ່ວບໍລິເວນນີ້ເລີຍ. ແຕ່ມາເຖິງປັດຈຸບັນກໍຄືມື້ນີ້ທີ່ບ່າວຕຸກເດີນທາງມາກັບທີມງານນີ້ ບໍ່ຄ່ອຍເຫັນບັນຍາກາດວິຖີຊີວິດການຕຳເຂົ້າຕຳນ້ຳຂອງເຂົາເຈົ້າ ຫຼືວ່າກໍສະລໍກໍໂດຍເນາະ. ປົກກະຕິນີ້ເຮົາຈະເຫັນເຂົາເຈົ້າຕຳຕຶມໆໆຢູ່ແຖວນີ້ເນາະ. ບັນດາສາວໆ ບັນດາ ແຂກຄົນອີ່ຫຍັງຕ່າງໆເນາະ ຍົກຕົວຢ່າງວ່າພໍ່ແມ່ເຂົາເຈົ້ານີ້ຈະເຕັມເລີຍເດ້ ເຫັນໄດ໋ ເຂົາເຈົ້າພາກັນຕຳເຂົ້າຕຳນ້ຳເນາະ. ອັນນີ້ສະແດງເຖິງວິຖີຊີວິດແບບດັ້ງເດີມບູຮານທີ່ເຄີຍມາສຳຜັດໃນເມື່ອກ່ອນ ຫຼືວ່າໃນແຕ່ກ່ອນ. ມັນກໍຈະມີຄວາມປ່ຽນແປງຫຼາຍສິ່ງຕໍ່ຫຼາຍຢ່າງນີ້ທ່ານຜູ້ຊົມນີ້. ເຂົ້າມາແລ້ວກໍໃນເມື່ອກ່ອນນີ້ເຮົາຈະກໍໄດ້ເຫັນຫຼາຍຢ່າງ ກໍຄືຈະໄດ້ເຫັນການຕຳເຂົ້າເນາະຂອງຊາວບ້ານ ລວມໄປເຖິງການໃຊ້ຊີວິດຂອງເຂົາເຈົ້າ ທຸກໆສິ່ງທຸກໆຢ່າງເລີ່ມປ່ຽນແປງໄປພີ່ນ້ອງ. ເນື່ອງຈາກວ່າມີ ເຖິງອາດຈະຢູ່ໄກ ແຕ່ກໍຈະ ຊາວບ້ານກໍຍັງສາມາດເດີນທາງໄປຮອດວິລະເນາະ ໄປຊື້ສັງກະສີເນາະ ໄປຊື້ ເຂົາເອີ້ນວ່າໂຮງສີ ເພື່ອຈະມາແບ່ງເບົາຄວາມທຸກຂອງຊາວບ້ານໄດ້. ແຕ່ວິຖີດັ້ງເດີມມາເຮົາກໍຍັງເຫັນຢູ່. ຖ້າໄປປ່ອຍຕາມປ່ານີ້ຮຽບຮ້ອຍເລີຍ ຄືໝູປ່າເລີຍ. ອັນນີ້ປະສົມກັນແລ້ວນັ້ນໃດ ເບິ່ງຄົນກະຮູ້ ປະສົມພັນເນາະ. ລັກສະນະຄ້າຍໆ ຄືໝູປ່າ. ບໍ່ແມ່ນແຕ່ໝູເນາະກິນເນາະ ໝາກໍຈ້າຄືກັນເນາະ. ຈ້າແຍະ ຈ້າແຍະເນາະ. ຂົນເພິ່ນກໍຫຼົ່ນໝົດໄດ໋ ຈັກໜ້ອຍກໍ. ປົກກະຕິນີ້ໝາມັນບໍ່ກິນຮຳເດ້ໝາ. ມັນຢູ່ໃກ້ຊິດກັບໝູກິນແຫຼະ. ເປັນພີ່ນ້ອງກັນເລີຍ. ໝູເຮັດນາ ໝາກິນເຂົ້າ ອັນນີ້ບໍ່ແມ່ນອັນນີ້. ກິນນຳກັນ. ກິນນຳກັນໝົດເນາະ. ຈ້າແຍະ ບັດນີ້ມອມແລ້ວເນາະ. ແລ້ວ ມອມແລ້ວ. ບໍ່ຕານແລ້ວຈັ່ງໃດເນາະ. ດົງ. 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 ພັກຜ່ອນ. ເມື່ອຍ. ເມື່ອຍ. ເມື່ອຍແລ້ວ. ຜົວໄປດອງບໍ່? ຕະເບີນ. ກໍຮຽກວ່າຜົວໄປດອງຄືເຮືອນຫຼັງນັ້ນ ວ່າຜົວໄປດອງແລ້ວບໍ່ໄປເດ້. ຖ້າຜົວມາກ່ອນຈຶ່ງໄປ. ເຊີມຈະນັ້ນມັນປະ. ເຢິງເນາະ. ບຸນຫຼອດ. ຕະບຸນຫຼອດ. ບຸນຫຼອດ. ບໍ່ມີລົດໄປ. ຂັບເອງເລີຍລະ. ມັນຍັງບໍ່ຍອມຢູ່ເດ້ຜູ້ໃດ. ໂອ້ ມັນຍັງບໍ່ຍອມຢູ່. ລາວບໍ່ຍອມເດ້ຜູ້ນະ. ມັນຍັງບໍ່ອີ່ມ. ອ້າວ ຂອບໃຈເດີ ມັນຊວນ. ເອົາ ຫຼັກໄຟນີ້ກໍເລີ່ມເຂົ້າມາພີ່ນ້ອງ ຄວາມປ່ຽນແປງກະນີ້ເລີ່ມມີແສງສະຫວ່າງເຂົ້າມາແລ້ວເນາະ ແຕ່ເຂົາເຈົ້າກໍກຳລັງເລັ່ງໃນການນຳໄຟ ຫຼືວ່າດຶງໄຟເຂົ້າມາ ເນື່ອງຈາກວ່າເສັ້ນທາງພີ່ນ້ອງເອີຍ ບວກກັບເສັ້ນທາງ ເສັ້ນທາງນີ້ ໂອ້ຍ ໂຫດຫຼາຍ ລຳບາກຫຼາຍເນາະ ເພື່ອຈະແກ້ໄຂບັນຫານີ້ກໍຕ້ອງໄປຕາມຂັ້ນຕອນພີ່ນ້ອງ. ເອົາ ອັນນີ້ຄືບັນຍາກາດຍາມເຊົ້າພີ່ນ້ອງ ໝູເຫັດເປັດໄກ່ເຕັມບໍລິເວນເດີ່ນບ້ານ. ໄປໃສແມ່ເຖົ້າ? ໂອ້ ໄປຕຸງວີນແຫຼະ. ໄປຕຸງວີນເລີຍ. ໂອ້ ຄັກເນາະເຈົ້ານີ້ ໃສ່ເກີບຂອງແທ້ເລີຍ. ເພິ່ນບໍ່ໄດ້ໃສ່ເກີບພີ່ນ້ອງ ປົດເກີບໄປເລີຍ. ຄັກເອີຍນີ້ນີ້. ໄປຕັງວີນໃນເພິ່ນວ່າ. ໂອ້ ນີ້ມີໂຮງສີແລ້ວເດ້ພີ່ນ້ອງ ມີໂຮງສີແລ້ວມັນກໍງ່າຍແລ້ວບັດນີ້ ສະດວກສະບາຍ. ມາເຮືອນນີ້ເພິ່ນວ່າ ໂອ້ ບ້ານຈະໂນນ ເມືອງບົວລະພາ. ໂອ້ຍ ມາແຕ່ ກຳລັງຕະຈາບໍ່? ຕະຈາໂຣ ຕະຈາ ຄ່ອຍໂດຍ. ຄ່ອຍໂດຍ. ກຳລັງໜຶ້ງເຂົ້າເນາະ. ກຳລັງໜຶ້ງເຂົ້າໜຶ້ງນ້ຳ. ໝູນອອດໃບໜຶ່ງ. ກະໝູນໃດ? ອອດໃບ ກະໝູນໃບ. ໂອ້ ຢູ່ນີ້ບໍ່? ໂອ້ ຂໍອະນຸຍາດ ຜູ້ສາວເນາະ. ຂໍອະນຸຍາດຂຶ້ນໜ່ອຍເດີ. ໂອ້ ກຳລັງຕະຈາຫຍັງອັນນີ້? ຕະຈາ ໂອ້ຍ ຍອ ຮະ? ຕະໂດຍນະຈໍ. ໂອ້ ຕະໂດຍໂອນະຈໍ. ເພິ່ນກຳລັງຊິອັນຕົ້ມເຂົ້າເນາະ ໃຫ້ໝູ ເພິ່ນວ່າໃຫ້ໝາ. ໂອ້ ອັນນັ້ນກຳລັງໜຶ້ງເຂົ້າເນາະ. ໂອ້ ໜຶ້ງເຂົ້າ ທາງເທິງກະອັນນັ້ນອີກບໍ່ນີ້? ເບິ່ງ ຂໍອະນຸຍາດເບິ່ງເດີ ເດີ ໜ້າຕາ ນີ້ພີ່ນ້ອງ ກຳລັງຄ່ອຍໂດຍເນາະ ທາງເທິງນີ້ຕາກເຂົ້າເດ້ພີ່ນ້ອງ. ໂອ້ ພີ່ນ້ອງ ຄັກວິຖີຊີວິດເຂົາເຈົ້າເນາະ. ໄກ່ນີ້ໄຂ່ຢູ່ນີ້ເລີຍ. ຄັກເນາະ. ອ້າວ ຜູ້ສາວບໍ່ນັ້ນ? ກະມູນ ກະມູນຫຍັງຫັ້ນນະ? ຊື່ແນວໃດ? ລູກສາວເຈົ້ານະ? ຊື່ນາງເໝາະ. ນາງເໝາະ ເໝາະຫຍັງ? ເໝາະຍິງ. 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 ໂອ້ ອາໝໍຍິງເອີຍ ກໍແຫຼະອາໝໍຍິງນີ້ ໄປຖ່າຍເນາະ. ເອົາ ຂໍອະນຸຍາດລົງກ່ອນ. ໂອ້ ສົມພໍເພິ່ນວ່າເຮືອນເພິ່ນຢູ່ນີ້. ລາວໄປໃສມື້ນີ້? ລູກສາວເຈົ້າໄປໃສ? ບໍ່ໄດ້ໄປໃສບໍ່? ກະດັງ ວ່າຢາກຊວນລາວໄປເກັບຫອຍ. ເອີ ເກັບ ໄປບໍ່? ລາວກໍໄປເນາະ. ບອກລາວເດີ ໄປ ຈະໄດ້ມາຊວນໄປເກັບຫອຍເດີ ສວຍໆ ຈັກໜ້ອຍ. ປະມານ 8 9 ໂມງ. ຊວນລາວແລ້ວມື້ຄືນນີ້ວ່າ ມື້ອື່ນເຊົ້າໄປເກັບຫອຍນຳອ້າຍເດີວ່າ. ມື້ນີ້ຊິໄປເກັບຫອຍມາກິນ ຫອຍບ້ານເຈົ້າແຊບເນາະ. ແອມລຶເດ້ ຫອຍເດ້ ກະລໍນະ ກະລໍວິນຈະໂນນນີ້. ວິນຈະໂນນ ແອມເລີຍ ແອມເຕ້ໜູ. ບໍ່ຖ່າຍບໍ່ແລະ ລະເຮີມລະ ຍາວແລະ ເຮີມເລີຍ ເຮີມລຶເດ້. ເຮີມລະ ອອກອັນຊີດີເລີຍແຫຼະນີ້. ເຮີມລະແຫຼະ. ນີ້ພີ່ນ້ອງ ເພິ່ນກໍໄດ້ເຫັນ ເພິ່ນວ່າ ເພິ່ນເຄີຍໄດ້ເຫັນຄລິບທີ່ບ່າວຕຸກ ແລ້ວກໍ ຜອ ສີຫອມ ເພິ່ນມາຖ່າຍເນາະ ເພິ່ນກໍຈະເອົາໄປອອກໂທລະພາບເນາະ ຊ່ອງ 9 ເຂົາເຈົ້າກໍຈະອາໄສເບິ່ງນຳໂທລະພາບນັ້ນແຫຼະພີ່ນ້ອງເອີຍເນາະ ໃນການດຳລົງຊີວິດ ຫຼືວ່າໃຊ້ຊີວິດຂອງຊາວບ້ານເພິ່ນໃນເຂດນີ້ເນາະ. ຖ້າບໍ່ອັນມາຖ່າຍເກັບບັນຍາກາດຄືຈັ່ງຊີ້ ກໍຈະບໍ່ເຫັນໝູ່ບ້ານວ່າເຂົາເຈົ້າອາໄສຢູ່ຈັ່ງໃດ ກິນຈັ່ງໃດ ນອນຈັ່ງໃດເນາະ ເພື່ອຄວາມຢູ່ລອດຂອງເຂົາເຈົ້າໃນແຕ່ລະມື້ແຕ່ລະວັນເນາະ. ເຮັດຫຍັງແມ່ເຖົ້າ? ໂອ້ ຄັກເນາະ. ນີ້ ອັນນີ້ທາງໄປບ້ານຕະລົວພີ່ນ້ອງ. ນີ້ກໍຊິປະມານນີ້ ບັນຍາກາດບ້ານເພິ່ນ. ໂອ້ຍ ວິວດີ ວິຖີຊີວິດຍາມເຊົ້າຄັກໆ ເນາະ. ກໍນີ້ແຫຼະ ມີໄຟຟ້າເຂົ້າມາ ແຕ່ຍັງບໍ່ທັນໄດ້ຊົມໃຊ້ເທື່ອ. ນີ້ເພິ່ນກຳລັງຕັ້ງເສົາ ກຳລັງດຶງສາຍໄຟມາຫຍັງເຂົ້າໃນໝູ່ບ້ານນີ້ເນາະ. ບັນຍາກາດຍາມເຊົ້າເຕັມປ່ຽມໄປດ້ວຍຄວາມງຽບສະຫງົບ ແລ້ວກໍມີສຽງນົກສຽງໜູ. ໂອ້ ທາງດ້ານລຸ່ມນີ້ກຳລັງພາກັນລ້າງໜ້າພີ່ນ້ອງ. ບັນຍາກາດຍາມເຊົ້າ ລ້າງໜ້າລ້າງຕາຍາມເຊົ້າໆ ເນາະ. ນີ້ ເຂົາເຈົ້າເຮັດໄຮ່ນາຮົ້ວສວນຢູ່ນີ້ເລີຍເດ້. ເຂົາເຈົ້າເຮັດສວນນີ້ເນາະ ປູກຜັກໄວ້ກິນຍາມເຊົ້າໆ. ຕອນເຊົ້າລົງໄປລ້າງໜ້າລ້າງຕາ ແລ້ວກໍພາກັນເກັບຜັກໝີ່ຊີຊໍຂຶ້ນມາກໍໄດ້. ໂອ້ ທາງດ້ານລຸ່ມເພິ່ນກຳລັງພາກັນອາບນ້ຳເນາະ ເປັນຜູ້ສາວແດ່ ຫຼືວ່າຊິເມຍເຂົາແດ່ກໍບໍ່ຈັກເນາະພີ່ນ້ອງ. ນີ້ ທາງຝັ່ງນັ້ນກໍຈະມີເຮືອນຄືກັນເນາະ ມີເຮືອນປະມານສອງສາມຫຼັງພີ່ນ້ອງທາງນັ້ນ ເຮືອນສາມຫຼັງ. ປົກກະຕິນີ້ມີເຮືອນຫຼັງໜຶ່ງຢູ່ນີ້ ແຕ່ວ່າບໍ່ເຫັນລະເຮືອນຫຼັງນີ້. ບາງຄົນກໍກຳລັງພາກັນເດີນທາງໄປໄຮ່. ໂອ້ ທັງສອງຜົວເມຍພາກັນເດີນທາງໄປໄຮ່ ແຕ່ແວະຍິງນົກກ່ອນເດ້ເນາະ ພໍໄດ້ນົກໄປປີ້ງ ຫຼືວ່າໄປເຮັດອາຫານໃນຍາມຕອນທ່ຽງ. ເພາະວ່າເຂດນີ້ນີ້ເຕັມປ່ຽມໄປດ້ວຍທຳມະຊາດ ແລະ ປ່າໄມ້ທີ່ອຸດົມສົມບູນ. ຟັງຈາກສຽງນົກສຽງໜູພີ່ນ້ອງ ມີນົກແຊວ ນົກອີ່ຫຍັງຫຼາຍໆຢ່າງເນາະ ໃນຍາມເຊົ້າ ມັນຮ້ອງທົ່ວບໍລິເວນ. ຄັນຊິເວົ້າແລ້ວກໍບ້ານນີ້ນີ້ຕັ້ງຢູ່ທ່າມກາງທຳມະຊາດ ຫຼືວ່າຕັ້ງຢູ່ກາງປ່າທີ່ມີພູເຂົາຫີນປູນ ພູດິນອ້ອມຮອບບໍລິເວນດັ່ງກ່າວ. ຖ້າເຮົາບໍ່ໄດ້ມາສຳຜັດຄືຈັ່ງຊີ້ ເຮົາກໍຈະບໍ່ຮູ້ວ່າອັນນີ້ແມ່ນມີໝູ່ບ້ານຄົນອາໄສຢູ່ເນາະ ຫຼືເຮົາເອີ້ນວ່າບ້ານຈະໂນນ. ເປັນໝູ່ບ້ານດັ້ງເດີມບູຮານເລີຍພີ່ນ້ອງ. ຖືວ່າຄົນໃນເຂດນີ້ ໃນແຖບນີ້ ແທບຈະບໍ່ໄດ້ເດີນທາງອອກໄປໄດ້ສຳຜັດບັນຍາກາດໃນເມືອງ ຫຼືວ່າໄດ້ເຫັນວິຖີຊີວິດຂອງໃນເມືອງເນາະ ນອກຈາກໄວລຸ້ນທີ່ສາມາດຂັບລົດໄດ້ ໄປໄດ້ເນາະ. ເບິ່ງ ທາງນີ້ກຳລັງຕະຈາບໍ່? ກຳລັງຕະຈາໂລດເດ້. ໂອ້ ກຳລັງນອນເນາະ. ໂອ້ ໄປຫຼິ້ນສາວເດິກເດ້ນະເນາະ. ແມ່ເຖົ້າກຳລັງເຮັດຫຍັງແມ່ເຖົ້າ? ຈ້ຳແຈ່ວຢູ່. ໂອ້ ຕະບືນນະຮະ ບໍ່ມີປາແລ້ວນີ້. ຕະບືນອາຫານ. ບໍ່ມີອາຫານ. ໂອ້ ໝາກເຜັດຢູ່ນີ້ນະ ຕຳແຈ່ວ ຕຳແຈ່ວ. ເນາະ ບໍ່ມີອາຫານ. ອາຫານຫຼັກນີ້ກໍຄືຕ້ຽວນີ້ແຫຼະເນາະ. ຕຳແຈ່ວນີ້ແຫຼະເນາະ ອາຫານຫຼັກຂອງແມ່ເຖົ້າພີ່ນ້ອງເນາະ. ຫຼັກແມ່ເຖົ້າ ຕຳແຈ່ວເດ້ພີ່ນ້ອງເອີຍ. ກິນເຖາະເຂົ້າ. ຈ້າ ຈ້າ ຈ້າ. ເຈີ ບໍ່ມີແກງເນາະ ບໍ່ມີອາຫານເພິ່ນວ່າ. ເອົ້າ ນີ້ແຫຼະ ໄດ້ເຫັນວິຖີຊີວິດຂອງເພິ່ນເນາະ. ຕື່ນເຊົ້າມາຫຼັກໆ ກໍຄືຕ້ອງໜຶ້ງເຂົ້າ ແມ່ນ ເນາະ ໜຶ້ງເຂົ້າຢູ່ໃນຕາໄຟ. ໂອ້ ມີແມວອີກເນາະນີ້ເນາະ ແມວ ແມວອີກ. ສາວກະມູນ ໄປໄດ້ນີ້ ມື້ນີ້ໄດ້ໄປຫາຫອຍເດ້ ມື້ນີ້ໄດ້. ອ້າວ ໄປຫາຫອຍໄດ້ ຈັກໜ້ອຍເດີ ສວຍໆ ຄ່ອຍມາຊວນເດີ. ຊ່ວຍງານໄດ້ ສວຍໆ ເດີ ປະມານ 9 ໂມງເດີ. ເປາະລະຫວາ ຫຼານເຈົ້າແຫຼະນັ້ນເນາະ. ຫຼານ ພໍດີສວຍໆ ໃຫ້ເຂົາ ໃນນ້ອງສາວພາໄປຫາຫອຍ. ແລ້ວກໍເອົາເງິນໃຫ້ເພິ່ນ ພໍໃຫ້ເພິ່ນໄດ້ເຕີມບັດເຕີມເບີ ບໍ່ໄດ້ໄປຫາຫຼາດອກ. ໄປຫາຫອຍມາແລ້ວກໍແກງຫອຍແຫຼະແມ່ເຖົ້າ. ໂອ້ຍ ຫອຍກິນກັບເຂົ້າກໍ ບໍ່ແຊບ. ເມື່ອຍກິນແລ້ວເນາະແມ່ເຖົ້າເນາະ. ປາລະ ໂອ້ ແຊບ ປາໄຄແນ່ເນາະ. ເສຍລະແອມເນາະ ແອມເສຍ ກະລໍນີ້ ໂອ້ຍ ຕາແອມ ຕາແອມ. ອ້າວ ຂອບໃຈເດີແມ່ເຖົ້າເດີ. ໂອ້ ນີ້ພີ່ນ້ອງ ຢູ່ແລ້ວມັນດີມີແຮງນະ. ໂດຍ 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 ໂດຍ. ນີ້ພີ່ນ້ອງ ອັນນີ້ນີ້ແມ່ນເຂົ້າເພິ່ນຕາກສາກ່ອນເນາະ. ເພິ່ນນັ້ນດັງໄຟໜຶ້ງເຂົ້າປຸບ ແລ້ວເພິ່ນກໍຈະຕາກເຂົ້າພ້ອມ ຕາກເຂົ້າແລ້ວກໍເພິ່ນຈະເອົາໄປຕຳໄດ້ນີ້ນະ ເນາະ. ນີ້ມີແລ້ວຈັກ ໂອ້ ມີໂຮງສີແລ້ວ. ມີແລ້ວ ສະບາຍເລີຍເນາະ. ບໍ່ໄດ້ຕຳຄືແຕ່ເກົ່າເນາະ ບໍ່ໄດ້ເຈັບມືເນາະແມ່ເຖົ້າເນາະ. ບໍ່ໄດ້ເຈັບມື ຜູ້ສາວກໍມີອັນນີ້. ຜູ້ສາວມີບໍ່? ໄປກ່ອນ ໄປຫາຫຼານສາວເຈົ້າກ່ອນ. ຂອບໃຈເດີແມ່ເຖົ້າເດີ. ໂອ້ຍ ເອົາ ພີ່ນ້ອງເອີຍ ໂດຍ ຢູ່ດີມີແຮງບັນຊວນ. ເອົາ ພີ່ນ້ອງ ມາກໍໄດ້ເຫັນຫຼາຍບັນຍາກາດວ່າຊັ້ນຊະເນາະ. ຜູ້ທາງນັ້ນກຳລັງພາກັນໄປອາບນ້ຳເນາະ ແລ້ວກໍໄປຕັກນ້ຳຂຶ້ນມາຊົມໃຊ້ພ້ອມ. ນີ້ເດ້ ນ້ຳກິນຂອງເພິ່ນຢູ່ນີ້ແຫຼະ ບ່ອນວັງສະຫງວນນີ້ແຫຼະເນາະ ເປັນບ່ອນກິນນ້ຳ ໃຊ້ນ້ຳຂອງເພິ່ນ.